ທີ່ເຮັດສາຍໄຟ LED ຂາດ ແຕ່ວ່າບໍ່ຢາກເສຍສາຍໄຟຖິ້ມ ເພາະເສຍດາຍສາຍໄຟເນາະ ຕັ້ງ 5 ແມັດ ມາເບິ່ງຄລິບນີ້ເລີຍ. ວິທີນີ້ຄືສາມາດກູ້ສາຍໄຟໃຫ້ກັບມາໃຊ້ໄດ້ປົກກະຕິໄດ້ເລີຍ. ກໍລະນີນີ້ເນາະ ຕ້ອງໄດ້ໃຊ້ຫົວຕໍ່ໂຕນີ້ເທົ່ານັ້ນ. ໂຕນີ້ຈະເປັນຫົວຕໍ່ສາຍໄຟທີ່ເຮັດໃຫ້ສາຍໄຟຂາດແບບແຍກແບບນີ້ ເຫັນບໍ່? ຕັດສາຍໄຟແລ້ວສາມາດເອົາມາຕໍ່ກັນຄືນໄດ້ໂດຍໃຊ້ພຽງຫົວຕໍ່ໂຕດຽວ. ຕັດອອກມາເນາະ ຖ້າລູກຄ້າເຮັດສາຍໄຟຂາດແບບສອງອັນແຍກແບບນີ້ເນາະ ສາມາດເອົາມາຕໍ່ກັນຄືນໄດ້. ແຕ່ໃນກໍລະນີນີ້ເນາະ ຖ້າຂາດເນາະ ຕ້ອງເປັນຂາດບ່ອນເຫຼັກນີ້ ຫຼືວ່າຂາດບ່ອນອື່ນກໍໄດ້ເນາະ ແຕ່ເວລາທີ່ເຮົາຈະຕໍ່ຄືນເນາະ ຕ້ອງເອົາບ່ອນເຫຼັກ ອັນບ່ອນແຖບທອງໂຕນີ້ເນາະ ມາຕໍ່ເຂົ້າກັນຄືນ. ແລ້ວສິ່ງທີ່ຕ້ອງມີກໍຄື ໂຕນີ້ຈະເປັນຫົວຕໍ່ທີ່ເອົາມາເຊື່ອມຕໍ່ກັນ ແລ້ວກ່ອນທີ່ຈະເອົາມາຕໍ່ກັນຢ່າງອື່ນໝົດເນາະ ສາຍໄຟບໍ່ສາມາດສຽບໄດ້ ເພາະວ່າໂຕນີ້ມັນຂາດແລ້ວ. ແລ້ວຢ່າງແລກທີ່ຕ້ອງເຮັດເລີຍກໍຄື ເຮົາຕ້ອງມີອຸປະກອນ ຈະເປັນມີດເນາະ ເອົາມີດມາແງະແຂ້ວໂຕນີ້ເນາະ ໃຫ້ມັນງ່າຂຶ້ນໜ້ອຍໜຶ່ງ ເພື່ອທີ່ຈະເວລາທີ່ເຮົາຈະຊຸບສາຍໄຟເຂົ້າໄປ ໃຫ້ມັນຊຸບເຂົ້າໄປໄດ້ງ່າຍຂຶ້ນ ທັງສອງຟາກເລີຍ. ນີ້ແງະມາໜ້ອຍໜຶ່ງ ບໍ່ຕ້ອງແງະຂຶ້ນຫຼາຍ. ແລ້ວຕໍ່ມາໃຫ້ມາສະໄລຊິລິໂຄນທີ່ຢູ່ທາງໜ້າໄຟໂຕນີ້ ເພາະມັນຈະມີຊິລິໂຄນບາງໆ ເພື່ອທີ່ຈະເປີດແຜ່ນທອງ ແຜ່ນໂຕນີ້ເນາະ ສະໄລແບບນີ້ນີ້ ງ່າຍໆເລີຍ ບໍ່ຕ້ອງອັນຫຼາຍ ແຄ່ນີ້ພໍເລີຍ ເຫັນບໍ່? ແຄ່ນີ້ພໍເລີຍ ໃຫ້ມັນແບບ ໃຫ້ມັນເຫັນແຜ່ນທອງໂຕນີ້ ເພາະເຮົາຈະໄດ້ຊຸບສາຍໄຟເຂົ້າໄປ ແລ້ວກະມາເຮັດໂຕນີ້ທັງສອງຟາກຄືກັນເລີຍ. ຕັດຝັ່ງນີ້ນຳ ເພາະວ່າເວລາຊຸບສາຍໄຟເຂົ້າໄປເນາະ ມັນຈຶ່ງບໍ່ຄາ ແລ້ວກະມັນຈຶ່ງຈະປິດຝາຕົວນັ້ນໄດ້. ນີ້ ແລ້ວວິທີຊຸບເຂົ້າໄປແມ່ນລອງເບິ່ງເດີວ່າເຮົາຊຸບຖືກເບື້ອງບໍ່. ກໍລະນີເປັນແບບນີ້ເນາະ ຕ້ອງຕັ້ງຝາເປີດຂຶ້ນແບບນີ້ ຕ້ອງເປັນລວງນີ້ຂຶ້ນເທົ່ານັ້ນ ແລ້ວຝາມັນຕ້ອງເປີດຂຶ້ນ ແລ້ວກະເອົາສາຍໄຟທີ່ເປັນບວກ ບວກຂຶ້ນ ບວກຫັນຂຶ້ນເທິງ ບວກ GRB ເນາະ. ຖ້າຕັ້ງເປັນຈັ່ງຊີ້ເນາະ ກະບໍ່ຖືກຄືກັນ ເພາະວ່າມັນຈະເຮັດໃຫ້ໄຟມັນຜິດດ້ານ ແລ້ວໄຟມັນບໍ່ຕິດ. ຕ້ອງເປັນໝາຍບວກເນາະ ຫັນຂຶ້ນ ທັງສອງຟາກເລີຍ ບວກຫັນຂຶ້ນ. ນີ້ ຫຼັງຈາກທີ່ໃສ່ແລ້ວ ແລ້ວກະງັບລົງ. ສັງເກດໄດ້ເລີຍວ່າ ເຫັນບໍ່ ຖ້າເວລາໄຟຂາດເນາະ ແລ້ວສຽບປັກໄຟ ມັນຈະມີແຕ່ເຄິ່ງນີ້ຂຶ້ນ ແລ້ວເຄິ່ງນີ້ແມ່ນ ນີ້ ທັງກ້ອນເລີຍ. ເວລາເຮັດຂາດແມ່ນຂອງກ້ອນນີ້ຈະບໍ່ຂຶ້ນ. ຫຼັງຈາກນັ້ນເນາະ ຫຼັງຈາກທີ່ຕັດອີ່ຫຍັງແລ້ວໆ ກະຊຸບເຂົ້າໄປແບບນີ້ ຊຸບເຂົ້າໄປແບບນີ້ເລີຍ ໃຫ້ມັນລົງຮ່ອງ ແລ້ວກະດັນເຂົ້າໄປ. ແລ້ວຫຼັງຈາກນັ້ນກະໃຫ້ກົດແຂ້ວມັນລົງ ເພື່ອທີ່ຈະຫາຫຍັງມາກົດເນາະ ໃຫ້ມັນຈ້ຳໆ ເພື່ອທີ່ຈະໃຫ້ເວລາອັດຝາມັນຈະແໜ້ນ. ນີ້ ຟາກນີ້ ຊຸບເຂົ້າໄປທາງໃນແບບນີ້ເລີຍ. ນີ້ ຈ້ຳໆ ແລ້ວກະງັບແຂ້ວມັນລົງ ແລ້ວກະປິດຝາໃຫ້ມັນແໜ້ນ. ເຮົາຈະມາລອງສຽບໄຟເບິ່ງວ່າ ຫຼັງຈາກທີ່ຂາດເມື່ອກີ້ແລ້ວ ມັນຈະໄດ້ບໍ່? ນີ້ ເຫັນບໍ່? ຫຼັງຈາກທີ່ຕໍ່ກັນ ສາຍໄຟມັນກໍຈະໄດ້ປົກກະຕິແບບນີ້ເລີຍ. ກໍລະນີເຮັດສາຍໄຟຂາດ ສາມາດມີພຽງຫົວຕໍ່ໂຕນີ້ ແລ້ວກະມາຕັດສາຍໄຟ ແລ້ວກະເອົາມາຕໍ່ກັນຄືນໄດ້ປົກກະຕິ ແລ້ວສາຍໄຟກະຈະສາມາດໃຊ້ໄດ້ທັງເສັ້ນເລີຍ.